ມາເບິ່ງບັນຍາກາດກ່ອນ. ບ່າວສວນກໍໄດ້ປັບເທພື້ນຮຽບຮ້ອຍ ແຕ່ກໍຍັງບໍ່ຮຽບຮ້ອຍອີກເທື່ອ ຊິໃສ່ອີກເທື່ອໜຶ່ງ. ບາງເນາະ. ແມ່ນນະ ອັນນີ້ຖືວ່າຊັ້ນແລກ ຊັ້ນທຳອິດ ຊັ້ນທຳອິດອາດຈະຍັງບໍ່ພໍສຳລັບສ້າງ ໃຫ້ມັນໜາໆ ພຸ້ນນະ. ນ້ຳນົວມັນອອກແລ້ວ ເຮັດປູ. ສະບາຍດີພໍ່ແມ່ພີ່ນ້ອງ ລຸງປ້າສະຫວັດດີຄັບ ພໍ່ແມ່ພີ່ນ້ອງ. ສະບາຍດີເດີພໍ່ແມ່ພີ່ນ້ອງທີ່ຢູ່ປະເທດຕ່າງປະເທດເນາະ. ມື້ນີ້ບ່າວນົງມາເຮືອນອ້າຍສວນ ພໍ່ແມ່ພີ່ນ້ອງ. ມາຊ່ວງເຊົ້າ ເພິ່ນບຸກຕັ້ງແຕ່ເຊົ້າໂລດນີ້. ປາດໂທ້ ສະບາຍດີບ່າວ. ອ້າວ ສະບາຍດີບ່າວນົງ. ສະບາຍດີ. ເຮັດແຕ່ເຊົ້າເລີຍບໍ່? ກິນເຂົ້າກິນນ້ຳແລ້ວລຸຍເລີຍບໍ່? ໂດຍ. ໂອ້ ບໍ່ ໄປຫາກ່ຽວຫຍ້າໃຫ້ງົວແລ້ວກໍມາເຮັດ. ໂອ້ ກ່ຽວຫຍ້າໃຫ້ງົວແລ້ວກໍມາເຮັດນີ້ຕໍ່ເນາະ. ໂດຍ. ໂອ້ ປັບພື້ນແລ້ວແຫຼະພີ່ນ້ອງ ຕາມບ່າວແສນແນະນຳມາ ເພິ່ນກໍປັບພື້ນໃຫ້ຮຽບຮ້ອຍແລ້ວ. ບ່າວນົງກໍຊິມາຮຽນຮູ້ນຳເພິ່ນ. ບ່າວນົງກໍບໍ່ເຄີຍກໍ່ສ້າງ. ໂອ້ ປະສົມໃນນີ້ ເຮົາຊິຮຽນນຳບ່າວນົງ ບ່າວນົງຊິຮຽນນຳເຮົາ. ຕ່າງຄົນຕ່າງບໍ່ເປັນ ເອົາມາຊ່ອຍກັນ ກໍຊິເປັນຈັ່ງໃດ? ຊິເປັນຫ້ອງນ້ຳ ຫຼືຊິເປັນຫ້ອງຫຍັງກໍບໍ່ຮູ້ແລ້ວບັດນີ້. ໂອ້ ປະສົມຢູ່ນີ້ເລີຍເນາະ. ໂດຍ. ໂອ້ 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 ຖືວ່າຈັກລໍ້ ໄດ້ລະບໍ່? ຫ້າລໍ້ໄດ້ນີ້ ຫ້າລໍ້ ປະມານນີ້. ພື້ນຕັດຮຽບຮ້ອຍແລ້ວພີ່ນ້ອງ. ໂອ້ ຄັກໆໆ ເພິ່ນເຮັດ ເຖິງຈະບໍ່ແມ່ນຊ່າງ ແຕ່ເພິ່ນສາມາດປັບປຸງແກ້ໄຂສະຖານະການໄດ້ຢ່າງລວດເລັວ ແລະ ທັນໃຈ. ມື້ນີ້ອາກາດບໍ່ຄ່ອຍເປັນໃຈປານໃດເນາະ. ໂດຍ. ຊິຄຶ້ມໆ ແຕ່ກະຄືຊິບໍ່ຕົກດອກ. ພາຍຸເພິ່ນກະວ່າບ່າຍ 1 ພຸ້ນແຫຼະຝົນຕົກ. ຝົນຕົກໜັກບໍ່ມື້ນີ້? ແມ່ນ ບ່າຍ 1 ຮອດ 6 ໂມງແລງກະເຂົາວ່າຝົນ ບອກວ່າຝົນຕົກ. ມືດໄດ້ເດ ອາກາດຄຶ້ມໆ ເນາະ. ແມ່ນ ດຽວນີ້ກະອາກາດຄຶ້ມໆ ໄປພີ່ນ້ອງ. ໂອ້ ປັບໜ້າດິນກ່ອນ. ທາງນອກກະເທເນາະ ເທທາງໃນກ່ອນເນາະ. ທາງໃນກ່ອນ. ຄັນວ່າເຫຼືອຈັ່ງວ່າເທທາງນອກເນາະ. ປັບໜ້າດິນໃຫ້ມັນພຽງກ່ອນເພິ່ນວ່າ. ປະຕູນີ້ທາງໃດ? ທາງພຸ້ນຫຼືທາງນີ້? ປະຕູນີ້ຍັງບໍ່ທັນໄດ້ຮູ້ໄດ໋. ເຄີຍບໍ່ວ່າເຮັດປະຕູທາງຂ້າງຫ້ອງນ້ຳນີ້ເນາະ? ຂ້ອຍກໍບໍ່ເຄີຍເຫັນຈັກເທື່ອ. ສົມມຸດວ່າສ້ວມຢູ່ທາງນີ້ເນາະ ເຮັດປະຕູທາງຂ້າງ ຊິເປັນຈັ່ງໃດວະ? ກໍບໍ່ໄດ້ແນ່ເນາະ ເພາະມັນມີຫຼັງຄາຢູ່ທາງພຸ້ນ. ຊິໄປເອົາປູນກ່ອນບ່າວ. ໂອ້ ໄປ ໄປ ຍົກປູນກ່ອນ. ໄປຍົກຊ່ອຍ. ໄປ ໄປພີ່ນ້ອງ ໄປປັບ ຮັບ ເອົາປູນໃສ່ບ່າວສວນກ່ອນ. ວ່າມື້ນີ້ເພິ່ນມາບໍ່? ບໍ່ ບໍ່ຮູ້. ບໍ່ວ່າບໍ່ ພາຍຸມື້ນີ້. ໂອ້ ພາຍຸນີ້. ມື້ນີ້ຊັກເຄື່ອງ ຢ້ານບໍ່ແລ ບໍ່ແຫ້ງບໍ່ຈັກເດີ. ຕອນບ່າຍເດີ ຕອນບ່າຍ. ວ່າ ຕອນບ່າຍນີ້ມາແບບ 80 ເປີເຊັນ. 80 ບໍ່ລະ? ແມ່ນ 70 80 ຄັນຮອດກາຍ 50 ກໍຖືວ່າຕົກ. 80 ເປີເຊັນນີ້ຕົກໜັກນະເຮີ້ຍ. ແມ່ນ ຄັນຮອດ 80 ລະຕົກໂລດ. ຄັນວ່າ 50 ເປີເຊັນນີ້ຍັງ 50 50 ຕົກແດ່ບໍ່ຕົກແດ່. ຕົກແດ່ບໍ່ຕົກແດ່. ເທລົງເລີຍບໍ່? ເອົາມືເລີຍຕິ? ເອີ ໄປເອົາແນວຕັດກ່ອນ ມັນແຄບໂພດ. ປູນແດງ ຊີມັງ ທາງປະເທດລາວນີ້ເພິ່ນເອີ້ນຊີມັງ ພໍ່ແມ່ພີ່ນ້ອງ ເພິ່ນບໍ່ໄດ້ເອີ້ນປູນເດ້ ທາງປະເທດລາວອ່ານວ່າຊີມັງ. ຊີມັງກາກະທິງແດງ ອັນນີ້ຄືປູນແດງນະ. ທາງປະເທດໄທກໍຊິວ່າປູນ ແຕ່ທາງປະເທດລາວເອີ້ນວ່າຊີມັງ ເຊັ່ນກັບອັນນີ້ ຊີມັງທໍ່ ກັບທາງເດ້ ພໍ່ແມ່ພີ່ນ້ອງ ທາງທີ່ເພິ່ນລາດດ້ວຍປູນນັ້ນເດ້ ເອີ້ນວ່າທາງ ບໍ່ແມ່ນທາງຄອນກຣີດ ປານນັ້ນເນາະ. ແຕ່ທາງບ້ານນີ້ເຂົາຊິເອີ້ນວ່າທາງຊີມັງ ທາງຊີມັງກໍຄືທາງທີ່ເຮັດຈາກປູນ ບໍ່ແມ່ນທາງດຳ. ຄັນວ່າທາງຊີມັງນີ້ ເອີ ດີແດ່ແຫຼະ ຄັນວ່າທາງແດງກໍຍັງບໍ່ດີປານໃດ. ທາງແດງກັບທາງດຳຍັງບໍ່ດີ ເພາະວ່າທາງດຳມັນຍັງແຕກໄດ້ ແຕ່ທາງຊີມັງນີ້ຖືວ່າດີເລີຍ. ໄປໃສ່ຜ້າ. ໂອ້ ຄ່ອຍຈວກລົງບໍ່? ເອີ ຄ່ອຍແຫຼະ ເຮີ້ຍ ຍັບເຂົ້າລູກ ຍັບເຂົ້າລູກ ມາຮອດພີ້ດູ. ເອີ ບໍ່ ສ່ຳນັ້ນແຫຼະ. ຄ່ອຍເນາະ. ເອີ ໂຢ. ຊີມັງເກົ່ານັ້ນແຫຼະ. ໂອ້ ເກົ່າຫາ. ໄປພຸ້ນອີກບັດນີ້. ໄປພຸ້ນອີກ. ກຳລັງແກະແລ້ວຕົວນີ້. ມັນກໍເລີຍກະດ້າງແດ່ເນາະ. ເອີ ມັນກໍບໍ່ເປັນດອກ. ເອີ ແຕ່ມັນກໍບໍ່ໄດ້ແຂງຢູ່ອັນດອກ. ດຽວກິນຊຸບເດີ ເຊື່ອເດີ. ມາເບິ່ງທາງນີ້ພໍ່ແມ່ພີ່ນ້ອງ ເອື້ອຍເພິ່ນກໍສູບນ້ຳສູບໃນ ຕົບຜ້າຕົບແພໃຫ້ລູກ. ເອີ ຕິເທີ ດຸເນາະ. ບໍ່ດຸຊິເຮັດຈັ່ງໃດເນາະ? ເສື້ອຜ້າລູກບໍ່ດຸກໍບໍ່ໄດ້ເນາະ. ເອີ ເສື້ອຜ້າລູກ ອະເລີຍບໍ່ ເຮັດເປື້ອນ. ອະເລີຍເຮັດເປື້ອນໃຫ້ແມ່ຕົບບາດນີ້ ຕົບຜ້າຕົບແພ ເສື້ອຜ້າອາພອນ. ນີ້ແຫຼະຕອນເຊົ້ານີ້ແຫຼະແດດນີ້. ເອີ ຕອນບ່າຍໆກໍ ເອີ ຕອນບ່າຍກໍຢ້ານຝົນຕົກ ລູກນ້ອຍກໍສູບ ສູບ ສູບລາ ສູບ ອຶບ ອຶບ ສູບແຮງໆ. ເອີ ຈັກວ່າຕິດເຫຼືອງເນາະ ລືມ ຕິດແດງວ່າເດັກນ້ອຍງອຍຢູ່ເທິງ. ຖ່າຍເອົາຕິແມ່ນີ້ແຫຼະ ເອົ້າ ເພາະວ່າເດັກນ້ອຍຢ້ານຕິດແດງ. ເອີ ນ້ອຍເພິ່ນກໍຊັກຜ້າເບິດແລ້ວບໍ່? ຍັງຢູ່. ໂອ້ຍ ຊັກຜ້າບໍ່ໄດ້ໃສ່ແຟັບບໍ່? ບໍ່ແລ້ວ ບໍ່ມີເງິນ. ປ້າ ບໍ່ໄດ້ໃສ່ແຟັບ. ມັນຄືຊິອອກຊັ້ນ. ຢຽບເອົາແຫຼະ. ເອີ ຂໍໃຫ້ນ້ຳຄຳນ້ຳດຳອອກກໍພໍເນາະ. ເອີ ເອົາ ເຝົ້າຕາກ ເຝົ້າຕາກ ໃຄແຕ່ວ່າມີຮົ້ວ. ເບິ່ງແຕ່ວ່າຜັກເພິ່ນກໍ ປາດ ສະອອນຜັກເພິ່ນ. ໝາກຖົ່ວປູກໄດ້ກິນ ຂອງບ່າວນົງປູກຈັ່ງໃດໄດ້ກິນແຕ່ໃບ ຂຶ້ນແຕ່ຕົ້ນໄມ້. ໂອ້ຍວ່າ ຂອງເພິ່ນນີ້ງາມ. ຄັນ ໂອ້ ມັນລັກເຂົ້າງົວນ້ອຍເຈົ້າຂອງນຳບໍ່? ງົວປ່າພຸ້ນແຫຼະ. ເອີ ແລ້ວປະຕູມັນເນາະ ມັນເຮັດປະຕູເຂົ້າໄດ້ ບໍ່ຕິແຫຼະ. ມາເລີຍ. ໂອ້ຍ ເຫຼັກ ຕິ ບຸທາງຫຼັງນີ້ ບຸທາງຫຼັງນີ້ບໍ່ ຫຼື ປາດໂທ້ ບັນຍາກາດສຸດຍອດ ສຸດຍອດ ເລີ່ມແດດແລ້ວເດ້ນີ້ ເຫັນບໍ່ນີ້ ໂອ້ ແດດແບບນີ້ນີ້ ບອກເລີຍວ່າແຫ້ມ ແດດແຫ້ມ ໂອ້ໂຕ ຂໍຢູ່ໃນຮົ່ມກ່ອນ ປາດໂຕ ບ່າວນົງຄັນແດດນີ້ ແຕ່ກ່ອນນີ້ວ່າສູ້ໄຫວ ເລີ່ມອາຍຸຫຼາຍແລ້ວ ປາ ກໍບໍ່ຢາກປານໃດ ໃຫ້ພີ່ນ້ອງ ແດດມັນແຫ້ມ ໂຕ ເອີ ເພິ່ນຕາກເສື້ອຜ້າອາພອນ ໄປ ເຮົາໄປຊ່ອຍອ້າຍສວນຕໍ່ ໃຫ້ພີ່ນ້ອງ ໄປຊ່ອຍອ້າຍສວນຕໍ່ນະ ດຽວສູບນ້ຳຊ່ອຍເພິ່ນ ແລ້ວຄ່ອຍ ອັນນີ້ ປະສົມປູນຊ່ອຍເພິ່ນ ບ່າວນົງກະຊ່ອຍ ມາຊ່ອຍມື້ນີ້ ໄປ ພໍ່ແມ່ພີ່ນ້ອງ ຄ່ອຍຊ່ອຍອ້າຍສວນບາງສິ່ງບາງຢ່າງເນາະ ບ່າວນົງອາດຈະບໍ່ໄດ້ເປັນ ຝືດຂະໜາດຄົນອັນນີ້ ຄັນໃສ່ນ້ຳແຮງ ແຮງຝືດເນາະ. ປູນນີ້ບໍ່? ເອີ ເອີ. ເອົາອີກບໍ່? ຮະ? ພໍແລ້ວ. ພໍແລ້ວບໍ່? ພໍແລ້ວ ພໍແລ້ວ ກ່ອນ. ເອົາລົ້ນກ່ອນ ໃຫ້ມັນທົ່ວກ່ອນໃຫ້ເບົາ. ເອົາເນາະ ເນາະ ບ້ານເນາະ. ພໍເນາະ. ພໍບໍ່? ເອີ ໄປເອົານ້ຳກັບເຈົ້າພາບນີ້ເດີ. ບໍ່ເຮັດເປັນກອງກ່ອນບໍ່? ຮະ? ບໍ່ເຮັດເປັນກອງພູເຂົາບໍ່? ເຮັດ ເອີ ຈົງລົງ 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 ຈົງລົງ. ເອົານ້ຳມາພີ້ ມາກິນ. ຈະພາເອົາຕົວນັ້ນ. ພໍ່ມາແລ້ວບໍ່ ບ່າວນົງເຈົ້ານະ? ຮະ? ພໍ່ມາແລ້ວບໍ່? ຍັງ. ພໍ່ຍັງບໍ່ທັນມາຮອດເຈົ້າເນາະ. ໃຜມານີ້? ໄປກັບເຂົາແລ້ວ ໄປກັບຄົນລະຄົນຮະ ແລ້ວ. ໂອ້ຍ ຈົນຫາຍໃຈບໍ່ຕິດບໍ່? ສູບນ້ຳ ສູບນ້ຳຂຶ້ນບໍ່ຄື ສູບນ້ຳແລ້ວຍິງແຫຼະ. ສັ່ງນວດຄອຍ ບໍ່ໄດ້ສັ່ງນວດໃຜ ຊຸບເດີບາງທີ. ພໍບໍ່ຄຸໜຶ່ງ? ພໍ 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 ພໍເນາະ ຄືວ່າແບບ ເອົາແນວນີ້ດີກວ່າເນາະ ບໍ່ເນາະ. ຮະ? ເອົາແນວນີ້ເດີ ໂຕນີ້ຊິຖອດເດ້ ຖອດໂຕນີ້ສົມມຸດນະ ຖອດແລ້ວກັນ ມາຖອກເລີຍມານີ້ໜ້ອຍໜຶ່ງ ບ່ອນເຮົາຢຽບຫັ້ນເດ້ ທາງນີ້ບໍ່ປະຕູ ເດີ ທາງໜ້າເຮັດໃໝ່ ທາງໜ້າເຮັດ ໃຫ້ມັນເຕັມໂຕນີ້ກ່ອນເນາະ. ເຮັດຕອກສີ່ຫຼ່ຽມງາມ ເຮົາຊິກົດ ເອົາໂຕນີ້ຕອກເຂົ້າມາພີ້ບໍ່? ກໍບໍ່ສູງແລ້ວ ລະດັບນີ້ແຫຼະ. ບໍ່ ແປ້ນໂຕນີ້ຫຍັບເຂົ້າໄປບໍ່ ຫຼືບໍ່ຕ້ອງຫຍັບ? ເພື່ອຊິກາຍພຸ້ນເດ້. ເອົາແປ້ນຕ່າງຫາກ. ຈັ່ງຊີ້ຫວາ? ຕັດບໍ່? ຕັດ. ດຽວວ່າເລື່ອຍ ເລື່ອຍອັດສະຈັນ ອັດສະຈັນໃຈໂອ້. ເລື່ອຍ ເຮົາມາ ເຫັນລະ ອັດສະຈັນໃຈໂອ້ ລົດປູທອງ ສັດບໍ່ແຕກ ບາດກະໂປະໝາກພ້າວ ຄືມາມ່າກໍໂອ ໂຢ. ອັດສະຈັນໃຈໂອ້ ອັດສະຈັນໃຈໂອ້ ແປວ່າຫຍັງ? ມັນແບບ ບໍ່ ບໍ່ເນາະ ມັນຈັ່ງໃດແຫຼະ ມັນຄຶ້ງ ມັນຄຶກ ບໍ່ ມັນອັດສະຈັນກໍຄືມັນແບບ ມັນພິເສດພິໂສແຮງນະ ອັດສະຈັນໃຈໂອ້. ກະໂປະໝາກພ້າວ ກະໂປະໝາກພ້າວ ແຕກ ຫຍັງວະ ລືມແລ້ວ. ອັດສະຈັນໃຈໂອ້ ໂອ້ທອງພັດມາແຕກ ບາດກະໂປະໝາກພ້າວ. ເວົ້າສະຫຼຸດສະຫຼຸດ ໂອ້ທອງໄປຊະ ໄປກຸຫຼາເລີຍບໍ່? ແມ່ຈົວຫັ້ນໄປກິນ ໂອ້ທອງ ໂອ້ລະເດີ ໄດ້ເດີ ລືມເລີຍ. ໃຜເວົ້າຄຳພະຍາເພິ່ນ ເອົາຕົວນັ້ນກິນຕົວນີ້ເນາະ ແມ່ນລະ ກິນເພິ່ນໄປແລ້ວນີ້. ຕອນນັ້ນເດ້ນີ້ ບາດຂ້ອຍຊື້ມີດ ຊື້ເລື່ອຍໃໝ່ໆແຫຼະ ລອງເບິ່ງ ເບິ່ງ ໃສ່ນິ້ວມື ໂອ້ໂຫ ໃຄແຕ່ມື້ນັ້ນມັນບໍ່ແດດແຮງ. ມື້ໃດ? ສະໄໝຢູ່ສະຫວັນ. ໂອ້ ຄັນຄົນຕົວນີ້ໜ້ອຍນະ ອັນນີ້ໃໝ່ຂໍຈະສຶກສາ ຢ້ານເຈົ້າ ຢ້ານເຈົ້າຂອງບໍ່ໄດ້ເຂົ້າກ້ອງ ຮຽນແຫຼະ ໝູນຫາເລີຍນະ. ແມ່ນແລ້ວ ເລື່ອງເຮືອຈ້ະ. ເຂົ້າໄປນະ ເຂົ້າໄປນະ ເຂົ້າໄປນະ. ມັນຈາບ ຫຼືວ່າຕ້ອງແຕະມັນກ່ອນ. ໂຢ ຂາດປູດ ຄວາມບໍ່ມ່ວນ. ໂອເຄ. ເດີ ນີ້ ຍາມໆ ຫືມ ເຈັບບໍ່? ເນາະ ຜ່າແລ້ວ ຂ້ອຍຈົບຊ່າງມາຈາກຊຽງກົງ ມາຈາກຊຽງກົງ ຊຽງກົງໃຫ້ຕັງນີ້ແຫຼະ ຊຽງກົງ ເອົາເດີ ເອົາເດີ ເດີ ເດີ ເຈົ້າເດີ ເດີ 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 ເອີ ມັນອອກອັນນັ້ນ ມັນອອກດິນຊາຍບໍ່ເບົາ ຄັນມັນຈາງແມ່ນບໍ່? ແມ່ນ ແລ້ວເດີນມາຫ້ອງນ້ຳມັນຕ້ອງເຂັ້ມຂຸ້ນ ເຈົ້າກໍເຄີຍເຫັນຕິ? ບໍ່ເຄີຍເດ້ ໝ່ອງໃດທີ່ນ້ຳມັນຍ້ອຍລົງດຸໆ ຊິ ດິນຊາຍມັນຊິລະລາຍເລີຍ ຄັນດິນຊາຍຫຼາຍມັນຊິ ມັນແໜ້ນໆ ພໍບໍ່ບາດນີ້? ພໍເນາະ ເຄິ່ງສອບແລ້ວເນາະ. ນີ້ໆ ສອບໜຶ່ງ ນີ້ ຮອນເອົາເອີຍ ເອົາໂກ້ຍ ຈະຊິໄດ້ເປັນປອດແລະ ມາດູດເອົາອັນ ເຂົ້າປອດເດີ. ເອີ ເອົາສິດນ້ຳໃສ່ ສິດເອົາເດີ ສິດ ສິດຄືຫົດຜັກ ເອີ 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 ນ້ຳມັນຮ້ອນ ຮ້ອນ ຂີ້ຝຸ່ນ ເອົາຂີ້ຝຸ່ນເລີຍ. ເອົາຕົວນີ້ເຈົ້າ ເອົາຕົວນີ້ຄ່ອຍ ຄ່ອຍຈິບໃສ່ ເອີ ນີ້ແຫຼະ ລັກ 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 ໄປສົ່ງໂອ້ເພິ່ນໄດ້ຈັກໜ້ອຍເດີ. ເອີ ພາກັນນຳໄປກໍໄດ້ ເອີ ພາກັນໄປນ້ອງ ຂ້ອຍຊິເມືອຢູ່ ຈັກໜ້ອຍ ອາຈວຍ ຂ້ອຍຊິເປາະ ເປາະໃນເມືອງ ໄປເມືອງວ່າ ເອີ ມາທາງພີ້ມາ. ເຮົາຊິໄປເມືອງວ່າ ເອົາລູກໄປຫຍັງເມືອງ ເຂົ້າໄປ ມັນບໍ່ໄດ້ ແລ້ວກໍເສື້ອຫ້າມອອກ ເປີດໂທລະສັບໄວ້ວ່າ ບໍ່ແລ້ວ ຢ້ານວ່າເປີດໄວ້ ເມື່ອຍ ເມື່ອຍອີ່ຫຼີນະ ປູນນີ້ນະ ມັນແຂນເດ້ ເອີ ເຕະເລີຍ ເລີ່ມເດີນເຂົ້າມາ ເອີ ບໍ່ ບໍ່ໄດ້ ນັ່ງເຂົ້າມາ ຕ້ອງຢູ່ແຖວນີ້ ບໍ່ນ້ອງ ໂຕບໍ່ປຽກເດີ ມັນມາແຕ່ນຳໂຕນີ້ນະ ໂຕແລ້ວບໍ່ແລ້ວ ນຳໂຕນີ້ ໂຕລຸ່ມເນາະ ເອີ ນີ້ແມ່ນໂຕເຈັບໂຕນີ້ນະ ແມ່ນບໍ່ ເຈົ້າວ່າບໍ່? ແມ່ນ ນີ້ ຖ້າໂຕນີ້ປຽກແລ້ວກໍແລ້ວ ນີ້ ບັດນີ້ໝໍນີ້ບໍ່ປຽກເດ້ນີ້ ນີ້ ເອົ້າ ແມ່ນບໍ່? ໂຕລຸ່ມບໍ່ປຽກ ເສຍດາຍສົ່ງເດ້ ສົ່ງຈົນຊິຖິ້ມເລີຍນີ້ ປູນກັດ ຮະ ຊັກໄດ້ຈັກໜ້ອຍ ລູກຈັ່ງໃດກໍ ມາ ຊຸມມາ ມານີ້ແລ້ວເລີຍ ລູກຈັ່ງໃດກໍອອກຍາກ ເພາະວ່າມັນເປັນເນື້ອຜ້າດີ ມັນກິນເນື້ອຜ້າ ເຂົ້າເນື້ອໜັງ ຮັກສາ ເອົານ້ຳບໍ່ພໍ ເອົານ້ຳຊ່ອຍ ອ້າວ ຂ້ອຍຢ້ານອັນໃດອັນໜຶ່ງຜິດພາດຢູ່ນີ້. ບໍ່ ນ້ຳບໍ່ພໍ ນ້ຳບໍ່ພໍ ມັນບໍ່ເຖິງ. ນ້ຳບໍ່ພໍ ນ້ຳ ຂ້ອຍບໍ່ໄດ້ຫົດຫຼຸມນະ. ນີ້ເດ້ ຍັງໄດ້ ໄດ້ເບົາ ເຈາະຈັ່ງໃດກໍບໍ່ເຂົ້າເລີຍ ເລິກ ເຂົ້າກາບເນາະ ໄດ້ແລ້ວ. ເອົາ ເຈັບ ເຢີ ເຢີ ມາກິນເຈົ້າໄດ້ໄໝ? ອ້າວ ອ້າ ໄດ້ແລ້ວເນາະ ວ່າເນາະ. ດຽວ ດິນຊາຍຕົວນັ້ນຄ່ອຍຫ້ອງ ຕົວຫຼຸມຫັ້ນ. ອັນຍັງຂຸມໜຶ່ງ ເຕັມແລ້ວບໍ່? ເອົາ ພໍເລີຍບັດນີ້ ໄປປັບເລີຍ. ອັນນີ້ ເອົ້າ ທໍ່ນີ້ໃສ່ຕອນໃດ? ທໍ່ຍັງບໍ່ທັນໄດ້ໃສ່ນະ. ບໍ່? ເອີ ອັນນີ້ຂ້ອຍຄິດວ່າໃສ່ທໍ່ເລີຍໄດ໋. ທໍ່ເພິ່ນຊິ ນີ້ນະ ໄປບໍ່ໃຫ້ປົກເລີຍ. ໃສ່ທໍ່ເລີຍ. ໃສ່ເລີຍບໍ່ ເພິ່ນວ່າບໍ່? ເຈົ້າຄືບໍ່ໄດ້ຍິນ ເຂົາໄດ້ຍິນວ່າໃສ່ທໍ່ອັນນັ້ນເລີຍ. ຄັນປ່ອຍໝ່ອງອື່ນມາເທໃສ່ ມັນຊິກະໄດ້ຢູ່. ອັນນີ້ຫັ້ນເດ້ ໄດ້ຢູ່ ອັນນີ້ ນີ້ຊິກວາດປັບເລີຍໄດ້ປານນີ້ໄດ້. ປັບແລ້ວກໍຄ່ອຍຊິເອົານີ້ ມັນໄດ້ແລ້ວ ກໍເຮົາຄົນມັນໄດ້ແລ້ວ ມັນໄດ້ແລ້ວນະ. ຊິເອົາ ຫາໄມ້ກວາດກ່ອນເດີບ່າວເດີ. ມັນບໍ່ຄືນະເຮີ້ຍ ຕົວນີ້. ໄມ້ກວາດ. ພໍດອກນີ້ ສອງສອບພຸ້ນ ພໍປາຄິງເອີຍ. ເຄຍໄປເຄຍມາກໍຊິເຕັມແລ້ວ. ແນວນີ້ ເພິ່ນວ່າແນວນີ້ນະ ແນວນີ້. ຂ້ອຍຄິດວ່າເອົາທໍ່ໃສ່ເລີຍ ແລ້ວເອົາ ໃສ່ເລີຍບໍ່? ເອົາປູນຖົມເທິງ. ເອີ ເອົາ ແມ່ຄິດເອົາທໍ່ດູ ຕັດອີກແລ້ວ ທໍ່ເທກັບເລີຍເພິ່ນເວົ້າເນາະ. ເອີ ແບບຄວາມສູງນະເກືອບຖ້ວມຫົວຂໍ້ງໍພຸ້ນແລ້ວ. ທາງນີ້ບໍ່ໄດ້. ແມ່ນໆ. ຄັນຕົວນີ້ບາງມັນກໍເດິນໆໄປ ບໍ່ໄດ້ເນາະ. ເພື່ອລາດພື້ນ ເອົານ້ຳມາໃສ່ດ້ວຍ ຊິໄດ້ໃສ່ປູນ ຊິໄດ້ກ້ອຍໃໝ່. ລາດພື້ນມັນກໍດີ ລາດພື້ນປູນໄວ້ກໍດີ. ປັບບໍ່ໄດ້ຫັ້ນເດ້. ເອົາທໍ່ກ່ອນ ມາບ່ອນໜ້າກໍໄດ້ ບ່ອນບາງກໍບາງ ທາງນີ້ນະບາງ. ໃຫ້ມັນສູງທາງກາງ ນ້ຳຈັ່ງອອກບໍ່? ເອີ ແນວນັ້ນບໍ່? ເອີ ເຮັດທາງລະບາຍທາງໃດ? ທາງລະບາຍນ້ຳຫະ? ມັນໄຫຼອອກມາທາງໃດ? ທາງຫຼັງບໍ່? ຫຼືຊິໃຫ້ມັນໄຫຼອອກທາງໜ້າເຂົາ? ທາງຫຼັງ. ໂອ້ ລາວປູກຕົ້ນອັນນີ້ໃສ່ເລີຍວ່າ ເປັນໄຜ່ໄວ້. ຮະ? ລາວປູກຕົ້ນໄຜ່ໄວ້ ຕໍ່ໄປນີ້ກະສັງກະສີນີ້ ສ່ຳຊິກວາດແຫຼະ. ຕໍ່ໄປພີ່ນ້ອງ ເອົາ ມານີ້ກະມາເບິ່ງບັນຍາກາດກ່ອນ. ບ່າວສວນກໍໄດ້ປັບເທພື້ນຮຽບຮ້ອຍ ແຕ່ກໍຍັງບໍ່ຮຽບຮ້ອຍອີກເທື່ອ ຊິໃສ່ອີກເທື່ອໜຶ່ງ. ບາງເນາະ. ແມ່ນນະ ອັນນີ້ຖືວ່າຊັ້ນແລກ ຊັ້ນທຳອິດ ຊັ້ນທຳອິດອາດຈະຍັງບໍ່ພໍສຳລັບສ້າງ ໃຫ້ມັນໜາໆພຸ້ນນະ. ບໍ່ເຄີຍ ເບິ່ງຄືຊິພໍເນາະ ພໍລາດໄປລາດມາ ບໍ່ຮອດເສົາຊ້ຳ. ຍັງຈັກລໍ້ໃຫ້ເຈົ້າ ບໍ່ບາຍ. ໂຕ ບໍ່ ລໍ້ໜຶ່ງ ສອງລໍ້ບໍ່? ສອງລໍ້ດິນຊາຍເນາະ. ສອງລໍ້ດິນຊາຍນີ້ກະ ໂອ້ ແຕ່ກີ້ກໍເຄີຍເຮັດຢູ່ ແຕ່ລືມມັນລະ ວ່າລະຂອງເກົ່າບໍ່ເລົ່າມັນລືມໄປພີ່ນ້ອງ. ເອີ ຊິເອົາ ຄັນເຮົາບໍ່ເຮັດດຸໆ ມັນກໍລືມກັນ. ເຂົ້າຄົນໄດ້ນີ້ ໄປເອົາກ່ອນເດີ. ເອີ ບໍ່ພໍ ໃຫ້ ຊິຖອກໃສ່ນີ້ເລີຍບໍ່? ໂດຍ ໃຫ້ ບ່າວນຸກຕອກຕົວນີ້ກັນໄວ້. ເອີ ກັນໄວ້. ດຽວຊິເອົາໄມ້ຕົວນັ້ນມາຕອກ. ປາດໂທ້ ປະສົມສອງລໍ້ນີ້ພໍເນາະເນາະ. ສອງລໍ້ປະສົມຫີນຊາຍເລີຍ. ຫີນສອງ ຊາຍສອງບໍ່? ເອີ ຫົກເຈັດລໍ້. ຍັງລໍ້ໜຶ່ງເນາະ. ຕະປູເດ້. ຫຶ? ບໍ່ມີເສດ ມີເສດ ເອີ ມີເສີຍ. ຈັກໜ້ອຍຈະເຄຍໃສ່ນີ້ນະເຮີ້ຍນະ. ລໍເບິ່ງ ເອົາຍັງລໍໜຶ່ງ. ໜ້າກິນອັນນີ້ເດີບ່າວເດີ. ເອີ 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 ໜ້າ ເອົາ ບາດນີ້ມຸມນີ້ເດີ ບາດນີ້ເດີ. ມາເບິ່ງມຸມມອງ ມຸມມອງຂອງເລື່ອງ. ໃສ່ເລີຍບໍ່ນ້ຳນີ້? ເອົາເລີຍ. ເຈັບແອວເດ້ ກ້ອຍປູນນີ້ເນາະ. ສຸດໝ່ອງນັ້ນແຫຼະ. ໄມ່ໄດ້ ຊິເຮັດຕົວນີ້ ແກ້ໄຂຕົວນີ້ມາໄວ້ກ່ອນ. ແກ້ໄຂຕົວບໍ່ແຊນເພິ່ນເວົ້ານີ້ ຕົວນີ້ ກ່ອນໄດ້ເຮົາຕັດປະມານ ຫຼືວ່າຕັດນຳຫຼັງ ຫຼືວ່າເພິ່ນວ່າໃຫ້ຕັດເລີຍບໍ່ເຮີ້ຍ? ຕັດທີຫຼັງກໍໄດ້. ຮະ? ເອົາຕົວນີ້ໃຫ້ມັນຢູ່ກ່ອນ. ເອົາຕົວນີ້ກ່ອນເນາະ. ເອີ ດຽວຕັດເລີຍ ປະໄວ້ນຳຫຼັງເນາະ. ບໍ່ເຄີຍອອກກຳລັງກາຍເນາະ. ເຮັດແລ້ວງານກໍ່ສ້າງ ກວ່ານີ້ກໍເຮັດເນາະ. ເຮົາກໍເຮັດງານກໍ່ສ້າງ ເປັນງານທີ່ໜັກທີ່ສຸດ. ເລີ່ມຊິເຂັ້ມຂຸ້ນເລີຍ ມັນໄປທາງໃດລະ? ເອີ ເດ້ ມັນເຮຍທາງນີ້ແຫຼະ. ໂອ້ ເຮົາແມ່ໄປກິນ. ນ້ຳນົວມັນອອກແລ້ວ ຍາປູ. ນ້ຳປູນະ. ຝັນເຫັນຍາປູສອງສາມຄືນ. ຂ້ອຍຝັນເຫັນ ເລກເຜິ້ງອອກ. ເອົ້າ ເຜິ້ງບໍ່ອອກຄືນນີ້ບໍ່? ເອີ. ເອົາເຂົ້າລູກ. ຂ້ອຍຄິດວ່າຊິເປັນເລກໄກ່ນາ. ໄປເອົາຕົວອື່ນເນາະ. ຫຼາຍຢູ່ບໍ່? ບໍ່ ບໍ່ໄດ້ຊື້. ລອງເບິ່ງຄວາມຝັນເຈ້ວ່າ ມັນຊິຖືກ. ເອີ ມັນຊິຖືກ. ຂ້ອຍກໍຖືກເທື່ອດຽວຫັ້ນ ເວົ້າໃສ່ຜູ້ນັ້ນ ເຈົ້າກັບຜູ້ນັ້ນ. ເກັ່ງ ໆ ພັກຜ່ອນກ່ອນເນາະ. ມາ ມາກິນເດີ ເດີ ເດີ. ເຂົ້າເລີຍເດີ. ເອົາບໍ່ຈົກຈ້ະ. ຈັ່ງຊີ້ ເຂົ້າໄປຝົນຕົວ. ເອີ ໄວ້ໃຊ້ລະ ກັນໄວ້ເດີເນາະ. ນັ້ນເດ້. ເອີ ຫົວ. ສະໜ້ອຍ ສະໜ້ອຍນະ. ເອົາເບີດລົງນີ້ ເຄື່ອງຄູນນີ້ແຫຼະ. ເອີ ມັນອອກຈາກທາງໃດແດ່? ເອີ ສະນ້ຳມາທາງນີ້ ຈັກຕົວໃໝ່ຕົວເກົ່າເນາະ. ຮະ? ໄດ້ເດີ ປັບເລີຍເດີ ບັດນີ້ເດີ. ປັບເລີຍບໍ່? ເອີ ປັບໝາກສິບ. ມາ ນີ້ຈະໄດ້ມາເດ້ ນີ້ປັບນັ້ນຈະປັບນີ້. ຊິໄດ້ແລ້ວ ໄດ້ຈະໄປນຳລາວເນາະ. ມັນຢູ່ນອກກ່ອນ. ກເລີຍ ເພິ່ງຫຼາຍບໍ່ໄດ້ອອກ 16 ບໍ່ ບໍ່ໄປຊ້ຳ ນັ້ນເລີຍ ໃສ່ເລີຍ ໃສ່ເບິ່ງ.